ມາປະຕິບັດທຳຕະຫຼອດ ແລະ ເປັນເຂດຂອງເມືອງບັງບົດ ແລະ ຊາວບ້ານເຂດນັ້ນມັກຈະມີເລື່ອງການເລົ່າຂານວ່າ. ກ່ອນຈະໄປຮັບຊົມຄລິບ ຝາກກົດໄລກົດແຊທາງທີມງານຊ່ອງສວນຈຳປາສັກແດ່ເດີ. ພະພຸດທະຮູບຫີນເກົ່າແກ່ແຕ່ຍຸກຕົ້ນວຽງຈັນ, ພະພຸດທະຮູບຫີນທີ່ເກົ່າແກ່ທີ່ຈອມພູຂອງບ້ານຜາດັງ ເມືອງລ້ອງຊານ ແຂວງໄຊສົມບູນ ມີຈຳນວນຫ້າອົງ ສັນນິຖານເບື້ອງຕົ້ນວ່າ ຄົງຈະສ້າງມາແຕ່ສະໄໝວຽງຈັນຍຸກຕົ້ນກໍວ່າໄດ້ ເພາະຮູບຮ່າງລັກສະນະພຸດທະສິນແມ່ນມີລັກສະນະຄ້າຍຄືກັບພະພຸດທະຮູບຖ້ຳວັງຊ້າງ ເມືອງໂພນໂຮງ ແຂວງວຽງຈັນ. ໃນສະໄໝກ່ອນນັ້ນມີການເລື່ອງເລົ່າກັນ ໃນພວກນາຍພານລ່າສັດວ່າເປັນເຂດທີ່ມັກມີພະທຸດົງມາປະຕິບັດທຳຕະຫຼອດ ແລະ ເປັນເຂດຂອງເມືອງບັງບົດ ແລະ ຊາວບ້ານເຂດນັ້ນມັກຈະມີເລື່ອງການເລົ່າຂານວ່າ ເລື່ອງພູຜາດັງນາງນອນຈະມີສິ່ງສັກສິດເລັ່ນລັບຢູ່ຕະຫຼອດ. ໃນສະໄໝກ່ອນນັ້ນ ເຂດນີ້ຂຶ້ນກັບເມືອງຮົ່ມ ແຂວງວຽງຈັນ ທັງສອງຂ້າງຂອງຈອມພູທີ່ມີພະພຸດທະຮູບຫີນເກົ່າແກ່ນີ້ ຈະເປັນພື້ນທີ່ທີ່ອຸດົມສົມບູນໃນການເຮັດໄຮ່ເຮັດນາຂອງສອງຕາແສງ ຄື ຕາແສງນາເຫຼືອງ ແລະ ຕາແສງນາງເຄືອ. ເມື່ອກ່ອນເຂດນີ້ຈະມີຜູ້ຄົນຢູ່ອາໄສຫຼາຍ ເພາະຄວາມອຸດົມສົມບູນເຮັດໃຫ້ເປັນສະຖານທີ່ທີ່ມີການຍາດຊິງກັນລະຫວ່າງແນວລາວຮັກຊາດກັບຝ່າຍພະລາຊາອານາຈັກ ຈຶ່ງເກີດມີການປຸກລະດົມຂອງທັງສອງຝ່າຍ ຈົນເຮັດໃຫ້ປະຊາຊົນແຍກຍ້າຍກັນໄປຄົນລະທິດທາງ ເຮັດໃຫ້ເຂດນີ້ເປັນເຂດຮ້າງ ແລະ ເປົ່າວ່າງບ້ານເຮືອນ ແລະ ຜູ້ຄົນ. ເຂດທີ່ມີຊື່ສຽງທີ່ຢູ່ໃກ້ຄຽງກັນ ແລະ ຕິດກັນນີ້ກໍແມ່ນເຂດຜາຫວນຜາຕາວ ເປັນເຂດທີ່ອຸດົມສົມບູນ ມີທົ່ງນາທີ່ຂຽວງາມ. ຄົນໃນເຂດນີ້ຈຶ່ງນິຍົມມັກສ້າງພະພຸດທະຮູບຕາມແຮງສັດທາຂອງຕົນເອງ ເພື່ອນຳໄປປະດິດສະຖານວັດ ແລະ ໃນຖ້ຳ ໂດຍສະເພາະຖ້ຳຂອງຜາຫວນຜາຕາວຢ່າງຫຼວງຫຼາຍ. ປັດຈຸບັນນີ້ ເຂດຜາຫວນຜາຕາວແມ່ນບໍ່ມີແລ້ວ ຍ້ອນການສ້າງເຂື່ອນນ້ຳງື່ມ, ນ້ຳງື່ມກໍຖ້ວມພື້ນທີ່ນັ້ນ. ວັດ ແລະ ຖ້ຳຕ່າງທີ່ມີພະພຸດທະຮູບກໍຈົມໃນພື້ນນ້ຳ ແຕ່ຍັງປາກົດໃຫ້ເຫັນຍອດຂອງພູຜາຫວນຜາຕາວຢູ່. ແຂວງໄຊສົມບູນຄວນກຳນົດເອົາຈຸດແຫ່ງນີ້ເປັນແຫຼ່ງທ່ອງທ່ຽວທາງວັດທະນະທຳ ທຳມະຊາດເຂົ້າໃນຈຸດໝາຍໜຶ່ງຂອງແຂວງ ແລະ ນຳເອົາງົບປະມານມາພັດທະນາ ແລະ ສ້າງຫໍ ຫຼື ສີມຸງອົງພະພຸດທະຮູບດັ່ງກ່າວ ເພື່ອໃຫ້ເປັນບ່ອນສັກກາລະບູຊາ ຈະໄດ້ທັງບຸນໄດ້ທັງທຶນເຂົ້າແຂວງເຂົ້າເມືອງບໍ່ຫຼາຍກໍໜ້ອຍ ແລະ ທີ່ສຳຄັນຄວນຈະຈັດຕັ້ງທຶນສຳຫຼວດ ເພື່ອສຶກສາຄົ້ນຄວ້າປະຫວັດຄວາມເກົ່າແກ່ຂອງສິ່ງທີ່ມີນີ້ໃຫ້ວິຊາການອອກເປັນປຶ້ມໄວ້ເປັນຖານຂໍ້ມູນສຶກສາຕໍ່ໄປ ຖ້າໄປສຳຫຼວດ ແລະ ບູລະນະປະຕິສັງຂອນສາ.